ກຣຶ້ມ. ຂີ້ຕົມ. ຂີ້ຕົມວ່າຊັ້ນ. ລົດຈັກຊິໄປໃດ ຈູງເອົາ. ຕົວງົວຕົວຄວາຍເກືອບກະຊິຂັນເນາະ. ແລ້ວ ແມ່ນ້ຳແລ້ວ. ບໍ່ ດຽວນີ້ນະຫວາ? ໄປທາງໃດດີ? ຕອນນີ້ຄືທາງນີ້ຕົວະ ຕອນນີ້ຄືທາງ ນີ້ ທາງນີ້ມັນໃຫ້ເຂົ້າບໍ່ນີ້? ຢູ່ຄຸ້ມຢູ່ ມັນມີວ່າໃຫ້ຂ້າມບໍ່ ລະວ່າມັນແຫ້ງຕິບໍ່? ເປັນທາງຢູ່ບັດນີ້ ຍ່ຽງຢູ່. ໂອ້ ເຂົາໃຫ້ໄປທາງນັ້ນແລ້ວ ມີທາງໄປ ໄປທາງເກົ່າມັນ. ສຸດມາທາງນີ້ນີ້ແຫຼະ. ແຄມນ້ຳນີ້ຂ້າມໄດ້ຢູ່ ນ້ຳແຫ້ງແລ້ວ. ນ້ຳມັນແຫ້ງໄວ້ ເຂົາປິດເຂື່ອນນີ້. ນີ້ຂຶ້ນນີ້ ເຂົາໃຫ້ໄປຢູ່ຕິ. ບໍ່ ເຂົາປິດປະຕູກ່ອນ ສະແດງມານະ. ແມ່ນບໍ່? ເອີ ນ້ຳໃສຊະບໍ່? ໃສ ໃສວ່າ ປົກກະຕິເຫັນແຕ່ມັນຂຸ່ນ. ອັນນີ້ຂົວຂ້າມຈະໄປກະເລີ່ມ. ວ້າ ສວຍຈັງເລີຍ. ມານ້ຳກະເລີ່ມນີ້. ໃຊ່ ແຕ່ວ່າມັນມີ ມັນແຫ້ງໄວ ບັດມັນມາ ມາບັງແຫ້ງກ່ອນກໍ ແມ່ນແຫຼະ ມັນ ເຂົາຈະປ່ອຍເຂື່ອນມັນບັງແຫ້ງໆ. ປ່ອຍມາແລ້ວນະ ນີ້ມັນກໍໄດ້ລະ ນ້ຳເຕັມທາງ. ອ້າ ມັນກ້ອນຫີນນະ. ຊິຈະລຸຍເລີຍເຫລອ? ລຸຍເລີຍ ລົດອັນນັ້ນເດ້ ພະແນກລຸຍໄປເດ້ ເອົາໄປລະ ເອົາກ້ອນຫີນໃສ່ແລ້ວກະ ງາມກວ່ານີ້ ມີສິດ ມີສິດ ຕອນຄິດເຖິງກໍໄດ້ແຄ່ ໃສ່ແລ້ວກະ ເປັນກ້ອນຫີນເນາະ. ມັນຄືບໍ່ກ້ອນເປັນຄຳເນາະ ເປັນຄຳໃຫ້ພວກຄົນລາວເນາະ. ເປັນຄຳໝົດນີ້ກໍຊິລວຍເນາະ ກໍມີກ້ອນ. ຮອດເຄິ່ງທາງແລ້ວ.